ສະບາຍດີ ສະບາຍດີ ມື້ນີ້ຊິພາມາເລາະທ່ຽວຊົມບຸນເນາະ ບຸນເດີ ບຸນພົນປີຂອງບ້ານຫຼັກ 8 ເນາະ ນະຄອນຫຼວງພະບາງ. ດຽວໄປຊົມບັນຍາກາດກັນເດີ. ມ່ວນ. ສະເພາະກຸຫຼັກ 8 ນີ້ເຂົາມາເປັນຄົນສ່ວນມາກນີ້ກໍຈະມາຄົນທ້ອງຖິ່ນ ອັນແຂວງຜົ້ງສາລີເມືອງເດ ແຂວງຢືນຢັນ ທີນີ້ການເຕີມເດ ຜົ້ງສາລີທີ່ຈະມາເອກະລັກເດ ບຸນພົນປີຕອນແລກກິນເຜືອກກິນມັນ ກຸຫຼັກ 8 ນີ້ມັນເນາະ ແມ່ນລອກອັນສຸດມາ ຂ້ານາຍຮ້ອຍ ໂລຈຳລອງຄົນຕະກີ້ ອັນນີ້ແມ່ນຈອດນະ ບໍ່ແມ່ນຫ້ອງ ຈອດ ການນຳພັກລັດອີກ ແຕ່ວ່າຄົນນີ້ກໍລົກໜ້ອຍໜຶ່ງ ຕະກີ້ ເບິ່ງຫົວໜ້າເຜົ່າຈະພາກິນນະ ເບິ່ງຫົວໜ້າເຜົ່າຈະພາກິນ. ໂອ້ ອັນນີ້ແມ່ນຮອກເດ້ນີ້ ໂຕໃຫຍ່ ໂອ້ ລ່າມທັງໂຕເລີຍນີ້ ລ່າມເປັນໂຕເລີຍນະນີ້ ເອົາເຄື່ອງຫອມຍັດໃສ່ໃນ ແລ້ວກໍໃສ່ບາງລ່າມເລີຍ ຮອກໂຕໃຫຍ່ເດ້ ຮອກ. ອັນນີ້ເອີ້ນວ່າເຕັນຄັບແຄັບ ເຕັນຄັບແຄັບນະ. ບໍ່ໄດ້ ບໍ່ໄຫວແລ້ວ ມືໄມ້ໜີບຂາ ໄມ້ລາວແປດຈອກເດ້ ໄມ້ລາວແປດຈອກ. ບັນຍາກາດ ບັນຍາກາດ ລາຍການເຕັ້ນນີ້ ເຕັ້ນໄມ້ຄັບແຄັບນີ້ຈະເປັນລາຍການທີ່ສວຍງາມເນາະ ເປັນສິລະປະທີ່ສວຍງາມ. ນີ້ຜູ້ຊົມຜູ້ເຊຍ ກອງເຊຍ. ນີ້ເອີ້ນເຕັນດາວ. ອັນນີ້ມີການຖອຍຫຼັງອີກ. ເຕັນດາວ ເອີ້ນວ່າເຕັນດາວ. ອັນນີ້ກໍເປັນກິລາໜຶ່ງເນາະ ຂອງຊົນເຜົ່າຄຸ ເປັນກິລາທີ່ສວຍສົດງົດງາມ ກໍສ່ຳກັບວ່າ ອັນທ່ານຍິງທ່ານຊາຍເຮົາເນາະ ຫຼິ້ນກິລາເນາະ ແບບລັກສະນະຫຼິ້ນກິລາຍ່າງບໍ່ ຫຼືວ່າກິລາແລ່ນຊ້າແລ່ນໄວບໍ່ຊີ້. ອັນນີ້ມັນຈະເປັນກິລາທີ່ສວຍສົດງົດງາມທີ່ສຸດ. ຕ້ອງເປັນຄວາມສາມັກຄີສູງເດ້ນີ້ ສາມັກຄີກັນ ສາມັກຄີກັນ. ອັນນີ້ມັນກໍມີຄວາມສາມັກຄີເນາະ ເຕັ້ນແລ້ວມີການເກາະແຂນເນາະ ເກາະແຂນກັນເຕັ້ນ ເປັນສິລະປະທີ່ສວຍສົດງົດງາມທີ່ສຸດ. ອັນນີ້ ຄັບໃຫ້ ຄັບໃຫ້.